ວັນທີ 25 ມິຖຸນາ 2026 ຢູ່ທີ່ຫ້ອງປະຊຸມຊັ້ນ 2 ຂອງຫ້ອງວ່າການເມືອງສິງ ແຂວງຫຼວງນ້ຳທາ ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດໂຄງການສົ່ງເສີມທາງເລືອກຂອງຊຸມຊົນໃນການພັດທະນາການສຶກສາໄລຍະ 2 ໂດຍການເປັນປະທານຮ່ວມຂອງທ່ານ ກອນແກ້ວ ບັນນະວົງ ກຳມະການປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ປະທານແນວລາວສ້າງຊາດເມືອງສິງ, ທ່ານ ທອງສອນ ອາດຜາສຸກ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານນາງ ບົວລະເພັດ ຈຸນນະວົງ ຜູ້ອຳນວຍການສະມາຄົມພັດທະນາຊຸມຊົນບ້ານເຮົາ, ມີຜູ້ຕາງໜ້າຈາກກະຊວງ, ແຂວງ, ເມືອງເຂົ້າຮ່ວມ. ທ່ານ ລຳພອນ ດາວພອນຈະເລີນ ຮອງຫົວໜ້າຂະແໜງສະຖິຕິແຜນການ ແລະ ຮ່ວມມືຕ່າງປະເທດ ພະແນກສຶກສາທິການ ແລະ ກິລາແຂວງ ຜ່ານບົດສະຫຼຸບການຈັດຕັ້ງປະຕິບັດຂອງໂຄງການສົ່ງເສີມທາງເລືອກຂອງຊຸມຊົນໃນການພັດທະນາການສຶກສາໄລຍະ 2 ມີສີ່ຫຼັງຄື ໂຮງຮຽນປະຖົມບ້ານຈຽງໄຈ, ໂຮງຮຽນປະຖົມປາຄາ, ໂຮງຮຽນປະຖົມນ້ຳເຫຼັກ ມີຂະໜາດຍາວ 44 ແມັດ, ກວ້າງ 7 ແມັດ, ປະກອບມີຫ້າຫ້ອງຮຽນ, ໜຶ່ງຫ້ອງການຄູ, ສາມຫ້ອງນ້ຳ, ສ້າງອ່າງເກັບນ້ຳ, ຕິດຕັ້ງເຄື່ອງກັ່ນຕອງນ້ຳດື່ມ, ສະໜອງໂຕະຕັ່ງນັກຮຽນ 60 ຊຸດ, ໂຕະຕັ່ງຄູຫົກຊຸດ, ກະດານຫ້າແຜ່ນ, ຕິດຕັ້ງລະບົບໄຟຟ້າ ແລະ ພັດລົມ. ໂຮງຮຽນປະຖົມນ້ຳຍາງຫຼວງ ມີຄວາມຍາວ 36 ແມັດ, ກວ້າງ 7 ແມັດ, ມີສີ່ຫ້ອງຮຽນ ແລະ ໜຶ່ງຫ້ອງການຄູ, ສາມຫ້ອງນ້ຳ, ສ້າງອ່າງເກັບນ້ຳ, ຕິດຕັ້ງເຄື່ອງກັ່ນຕອງນ້ຳດື່ມ ແລະ ສະໜອງໂຕະຕັ່ງນັກຮຽນ 48 ຊຸດ ແລະ ໂຕະຄູຫ້າຊຸດ, ກະດານສີ່ແຜ່ນ, ຕູ້ເກັບເອກະສານຂອງຄູຫ້າໜ່ວຍ, ຕິດຕັ້ງລະບົບໄຟຟ້າ ແລະ ຕິດຕັ້ງພັດລົມ. ລວມມູນຄ່າທັງໝົດໃນການກໍ່ສ້າງ 485,000 ກວ່າໂດລາສະຫະລັດ. ມາໃນຕອນແລງຂອງວັນດຽວກັນ ຍັງໄດ້ຈັດກອງປະຊຸມກ່ຽວກັບໂຄງການສົ່ງເສີມທາງເລືອກຂອງຊຸມຊົນໃນການພັດທະນາການສຶກສາໄລຍະ 3 ເຊິ່ງນອນຢູ່ໃນສອງເມືອງຄື ເມືອງສິງ ແລະ ເມືອງລອງ, ໂດຍການເປັນປະທານຂອງທ່ານ ທອງສອນ ອາດຜາສຸກ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາຜູ້ຕາງໜ້າມາຈາກກະຊວງ, ແຂວງ, ເມືອງສິງ ແລະ ເມືອງລອງ, ຜູ້ອຳນວຍການສະມາຄົມພັດທະນາຊຸມຊົນເຂົ້າຮ່ວມ. ທ່ານນາງ ບົວລະເພັດ ຈຸນນະວົງ ຜູ້ອຳນວຍການສະມາຄົມພັດທະນາຊຸມຊົນບ້ານເຮົາ ຜ່ານຮ່າງບົດບັນທຶກຄວາມເຂົ້າໃຈກ່ຽວກັບໂຄງການສົ່ງເສີມທາງເລືອກຂອງຊຸມຊົນໃນການພັດທະນາການສຶກສາໄລຍະ 3 ປັດຈຸບັນຜ່ານການສຳຫຼວດຂໍ້ມູນ ເຊິ່ງໃນບາງທ້ອງຖິ່ນຂອງ ສປປ ລາວ ໂດຍສະເພາະໃນເຂດຫ່າງໄກສອກຫຼີກ ແລະ ທຸລະກັນດານ ເຫັນວ່າຍັງມີອາຄານຮຽນມີສະພາບແອອັດ, ເປ່ເພ, ຊຸດໂຊມ, ບໍ່ໄດ້ຄຸນນະພາບຕາມມາດຕະຖານຂອງກະຊວງສຶກສາທິການ ແລະ ກິລາວາງອອກ. ໃນນີ້ຜ່ານມາ ສະມາຄົມພັດທະນາຊຸມຊົນບ້ານເຮົາ ໄດ້ກໍ່ສ້າງໂຮງຮຽນເປົ້າໝາຍສະເພາະຢູ່ເມືອງສິງ ແຂວງຫຼວງນ້ຳທາ ສຳເລັດໄປແລ້ວແປດໂຮງຮຽນຄື ໂຮງຮຽນອະນຸບານຈຽງໄຈ ແລະ ໂຮງຮຽນປະຖົມປາຄາ, ນ້ຳເຫຼັກ, ຍາງຫຼວງ, ປະຖົມຈຽງໄຈ, ນ້ຳແກ້ວນ້ອຍ, ສີລີເຮືອງ ແລະ ໂຮງຮຽນປະຖົມມໍນະ. ສ່ວນເປົ້າໝາຍທີສາມຂອງສະມາຄົມພັດທະນາຊຸມຊົນມີຫົກຫຼັງ, ເມືອງສິງສາມຫຼັງຄື ໂຮງຮຽນປະຖົມບ້ານໜອງບົວ, ໂຮງຮຽນອະນຸບານບ້ານນ້ຳແກ້ວຫຼວງ ແລະ ໂຮງຮຽນປະຖົມບ້ານຈາອຸບ ແລະ ເມືອງລອງສາມຫຼັງຄື ໂຮງຮຽນປະຖົມບ້ານດອນແຍງ, ບ້ານເຕົ້າໂຮມ ແລະ ໂຮງຮຽນປະຖົມບ້ານສາລາ ໂດຍການຊ່ວຍເຫຼືອຂອງມູນນິທິນິປອນແຫ່ງປະເທດຍີ່ປຸ່ນ.